ເພິ່ນບັດນີ້. ເອົາ ພີ່ນ້ອງເນາະ ຕອນນີ້ກໍເອົາລົງ ເອົາຂຽວຫວານລົງແລ້ວ ພີ່ນ້ອງເອີຍ. ໂອ້ ຫອມວ່ະ ຫອມແລ້ວ ແລ້ວຫອມກະທິ ແລ້ວກໍອັນນັ້ນມັນເຂົ້າກັນ ພີ່ນ້ອງເອີຍ. ໃສ່ເລີຍ. ໂອ້ ໃສ່ເລີຍ. ຄົນໆໆໆ ວ່າກວມໝໍ້ຖິ້ມບໍ່ໄດ້ເດ້ເນາະ ໃນນິທານ. ໂອ້ຍ ໄປລັກໄກ່ເຂົາວ່າ ເບິ່ງຄົນນີ້ເດີ ເພິ່ນວ່າ. ອັນນີ້ໃຫ້ຄົນໝໍ້ ຄົນໆ ເພິ່ນວ່າ ກວມໝໍ້ຖິ້ມແລ່ນ ຄົນລະຄົນລະ ພີ່ນ້ອງເອີຍ. ມີຫິມະຕົກພ້ອມ ບາດຕາຍບາດນີ້ ຫິມະຕົກເຕັມຫົວເອີຍ ວັນຂາວຢູ່ ພີ່ນ້ອງ. ຫິມະມັນຕົກຊ່ວງແລງໆ ພີ່ນ້ອງເອີຍ. ເນາະ ພີ່ນ້ອງ ຫຼັງຈາກທາງນ້ອງອາເບີຍກັບທາງບ່າວນ້ອຍ ບ່າວສັນຍາ ບ່າວພອນເນາະ ພີ່ນ້ອງ ໄດ້ຖົມທີ່ທາງນ້ອງອາເບີຍເນາະ ກໍແກ້ໄຂໄປອີກຂັ້ນຕອນໜຶ່ງ ພີ່ນ້ອງເນາະ. ແຕ່ວ່າຂັ້ນຕອນນີ້ມີແຕ່ຕົກແລ້ງພຸ້ນແຫຼະ ພີ່ນ້ອງເນາະ ຂັ້ນຕອນໂຕມັນໃຫຍ່ນີ້ແຫຼະ ເພາະວ່າແຮງສ້າງຊານກໍບໍ່ມີ ພີ່ນ້ອງເນາະ ເພາະມັນກວ້າງມັນໃຫຍ່ເກີນເນາະ. ເພາະວ່າຍາມນີ້ກໍຍາມຝົນເປດເປດປາດ ພີ່ນ້ອງເອີຍ ພຸ້ນແຫຼະ ຕົກແລ້ງພຸ້ນແຫຼະ ພີ່ນ້ອງເນາະ ຈະຊິມາຮື້ໃໝ່. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຊ່ວງແລງໆ ພີ່ນ້ອງເນາະ ມາພົບມາພໍ້ກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ໃນທີ່ສຸດທາງອັນບໍ່ນ້ຳເນາະ ບ່ອນຄອງນ້ຳໄຫຼນ້ຳເຈາະ ພີ່ນ້ອງ ກໍສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ. ບັດນີ້ກໍຫັນມາທາງເອື້ອຍວັນເພິ່ນ ເພິ່ນເຮັດຫຍັງເດ້ນີ້? ໂອ້ ກຳລັງຊ່ອຍເຂົ້າເນາະ. ສະບາຍດີເດີເອື້ອຍວັນເດີ. ສະບາຍດີ. ພຸ້ນ ທາງນັ້ນກໍໄດ້ ນອນຄົນລະກໍຈອດຢູ່ເນາະ ຝົນຕົກເບິດມື້ມື້ນີ້ ພີ່ນ້ອງເອີຍ. ແມ່ນ. ຕົກຫາກະເຊົານີ້ນະ ພີ່ນ້ອງເອີຍ ນ້ຳຫົງນ້ຳຄ້າງ. ອໍ ໂຕ ພີ່ນ້ອງເອີຍ ເຮັດກິນຫຍັງເດ້ເອື້ອຍວັນນີ້? ອໍ ຊິເຮັດນ້ຳເຂົ້າປຸ້ນ. ໂອ້ ແກ້ວເພິ່ນໄປຊື້ເຂົ້າປຸ້ນ. ໂອ້ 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 ໂອ້. ເນາະ ຂ້ອຍຊິຕົ້ມໝາກພິກກ່ອນ. ນັ້ນແຫຼະ ນອນຫຼາຍທາງນີ້ກໍໄດ້ ໄຟຕົກໃສ່ ໄຟຕົກໃສ່ກິນ ພີ່ນ້ອງ. ໄຟຕົກ. ນ້ຳເຂົ້າປຸ້ນກ່ອນ ເນາະ ພີ່ນ້ອງ. ມານີ້ກໍມາຢູ່ນຳ ພີ່ນ້ອງ ມາຊາວບ້ານເພິ່ນແຫຼະ ພີ່ນ້ອງເນາະ ເຂດໃນພຸ້ນແຫຼະ ມາຊາວບ້ານເພິ່ນ ມາຢູ່ນຳ ພີ່ນ້ອງເນາະ. ເກືອເຂົ້າເກືອນ້ຳກໍຢູ່ເລີຍ ນອນຢູ່ນຳເລີຍ ພີ່ນ້ອງເອີຍເນາະ. ໂອ້ ອາກາດກໍເຢັນ ພີ່ນ້ອງເນາະ ມາກໍຄືຊິໜາວ ນອນຜິງໄຟນຳຜູ້ເຈົ້າ ຄືຊິເປັນຜູ້ເຈົ້າທີສອງ ທີສາມ ກໍບໍ່ຮູ້ກັນ ທາງຄອບຄົວອ້າຍວັນນີ້ກໍໄດ້. ເຊັດນ້ຳເຂົ້າປຸ້ນຊະບໍ? ໂດຍ. ເຂົ້າປຸ້ນ ນ້ຳເຂົ້າປຸ້ນ. ຊິເອົານ້ຳຫຍັງເຮັດເອື້ອຍ? ໄກ່. ນ້ຳໄກ່ເນາະ. ແມ່ນ ເດ້ເຄື່ອງມັນ. ໃສ? ອັນນີ້ບໍ່? ເບິ່ງນີ້ ຂ້ອຍກໍຍັງບໍ່ເຄີຍເຫັນເດ້ນີ້. ອໍ ແກງຂຽວຫວານ. ແມ່ນ ໃສ່ນ້ຳເຂົ້າປຸ້ນ ກິນກັບເຂົ້າປຸ້ນເນາະ. ກິນກັບເຂົ້າປຸ້ນ. ໂອ້ ອັນນີ້ຂ້ອຍກໍຍັງບໍ່ເຄີຍເຫັນເລີຍນີ້ ຈັກເຮັດໄດ້ເຂົ້າແກງຂຽວຫວານກັນແນວນີ້ເນາະ. ແກງກໍຫາກະຂົ້ວ ພິກໃສ່ກະທິ. ໂອ້ ກະທິມີແລ້ວ? ມີແລ້ວນີ້ ກະທິກ່ອງບັກໃຫຍ່. ອໍ ມື້ທີ່ວ່າອັນນັ້ນບໍ່ ຂຶ້ນເຮືອນນະບໍ່? ແລ້ວກໍ ໂອ້ ຂົ້ວໃຫ້ມັນຫອມ ແລ້ວກໍເອົາກະທິ ເອົາໄກ່ລົງ. ໂອ້ ໂອ້ ໄກ່ລົງ ແລ້ວກໍໄມ່ຕ້ອງປຸງອີ່ຫຍັງໃສ່ ແຕ່ຄັນວ່າຢາກໃສ່ກໍໃສ່ໝາກພິກເພີ່ມ. ດຽວຖ້າເບິ່ງນຳກັນພີ່ນ້ອງເນາະ ບ່າວນ້ອຍກໍຄັ້ງແລກເລີຍພີ່ນ້ອງເອີຍ ທີ່ເຫັນທາງເອື້ອຍວັນ ເພິ່ນເຮັດ ໃບບົວລະພາໃສ່ກໍ ໂອ້ ໂອ້ ພໍດີເລີຍ ໃບບົວລະພາຊື້ມາຕອນນັ້ນເນາະ. ແມ່ນ. ຄິດວ່າຜັກອີ່ຕູ່ ຜັກບົວລະພາພີ່ນ້ອງເອີຍ ປົນກັນນັ້ນແຫຼະ. ໂດຍ ຜັກອີ່ຕູ່ຖົງໜຶ່ງ ບົວລະພາຖົງໜຶ່ງ ວ່າລະ ຫ້ວຍ ມັນເກີດສາຍພັນອອກໃໝ່ພີ່ນ້ອງເອີຍ ປະສົມປະສານ. ໃສ່ໝາກພິກເພີ່ມ ມັນບໍ່ເຜັດ. ໝາກພິກເຫຼືອແຕ່ມື້ນັ້ນບໍ່ ຫຼືວ່າຊື້ໃໝ່? ໝາກພິກບ່າວສັນຍາເພິ່ນຊື້ໃຫ້. ໂອ້ ໝາກພິກບ່າວສັນຍາຊື້ໃຫ້ ກັບແປ້ງນົວຖົງໜຶ່ງ ແລ້ວກໍແຟັບຖົງໜຶ່ງ. ຕົ້ມໝາກພິກເນາະ. ໂອ້ ໂດຍ ຕົ້ມເອົາ. ໂອ້ ຢູ່ພຸ້ນຢູ່ໄທນະ ເຈົ້າເຮັດຕະຫຼອດບໍ່? ເຮັດຕະຫຼອດ. ໂອ້ ຈັ່ງພໍພີ່ນ້ອງເອີຍ ໄປຢູ່ໄທເນາະ ກະຄືວ່າເມນູໄທນີ້ ໂດຍ ຄືວ່າຊິຕິດມານຳເອື້ອຍວັນ ເນາະ ກະເລີຍເຄີຍເຮັດ ກະເຮັດກິນ. ໂອ້ ຊິໄດ້ກິນສີມືເອື້ອຍວັນນີ້ແຫຼະພີ່ນ້ອງເນາະ. ເຜັດສ່ຳນີ້ ຢ້ານມັນເຜັດຫຼາຍ ເພາະວ່າພິກມັນກໍມີຢູ່ນີ້ ແມ່ນ ກໍບໍ່ເຜັດເທົ່າໃດ. ບໍ່ເຜັດກໍໄດ້ ຊ່ວງນີ້ມັນອາກາດມັນເຢັນ ກະເພາະຈະຂຶ້ນ. ກະທຽມມັນມີຄົບເດ້. ໂອ້ ມັນຢູ່ໃນ ກະທຽມ ປຸງສຳເລັດແລ້ວເນາະ. ຕົ້ນຫອມ ແມ່ນ ປຸງສຳເລັດໃນຮູບແລ້ວ ພີ່ນ້ອງ ຄືແບບບະໝີ່ຫັ້ນແຫຼະ. ແມ່ນ ແລ້ວກໍເລີຍເຮົາຂົ້ວໃສ່ກະທິ. ໂອ້ ໃສ່ໄກ່ລົງ ຈັດໄປ. ອັນເຄີຍກິນຢູ່ແຕ່ໃນຕະຫຼາດ ແຕ່ວ່າບໍ່ເຄີຍເຫັນເຮັດຫັ້ນນະ ກໍເລີຍຊິ ແມ່ນ ພີ່ນ້ອງມາເບິ່ງນຳກັນພີ່ນ້ອງ ສູດເອື້ອຍວັນເຮັດແນວໃດ. ມັນໜາວແລ້ວບໍ່? ບໍ່ໄດ້ມີຕູ້ເຢັນເນາະ. ໜາວອີ່ຫຼີໂຕນີ້. ໂອ້ ຂາດຕູ້ເຢັນພີ່ນ້ອງເອີຍ. ໂຕນີ້ແກະ ແລ້ວ. ໂອ້ ເສຍດາຍ. ໂອ້ ຄຳແກະແລ້ວແມ່ນບູດແລ້ວນະ. ບໍ່ມີຕູ້ເຢັນຊະ. ບໍ່ມີຕູ້ເຢັນ. ໂຕນີ້ບໍ່ທັນໄດ້ແກະນີ້ ຄືຊິບໍ່ບູດດອກ. ບໍ່ບູດ ບໍ່ເນົ່າ ບໍ່ເນົ່າ ເພາະວ່າອ້າຍຍັງບໍ່ໄດ້ເຂົ້າເດ້ ຍັງບໍ່ທັນໄດ້ສຳຜັດຫຍັງເລີຍ. ດົມເບິ່ງ ດົມເບິ່ງດູຮະ ລອງດົມເບິ່ງ. ຫອມ. ໂອເຄ ນີ້ຍັງບໍ່ເນົ່າ ຍັງບໍ່ເນົ່າ. ຄືວ່າແຫຼະ ອ້າຍລົມເຂົ້າ. ແມ່ນ ໂຕນີ້ ໂອ້ ເສຍດາຍເດ້ ຍັງເຫຼືອເຄິ່ງເນາະ. ໂອ້ ຢ່າມັນຖິ້ມໂລດ ກິນເສຍທ້ອງ ເສຍທ້ອງ ບໍ່ໄດ້ແບບຊີ້. ແກງຂຽວຫວານ ເພິ່ນວ່າເຄີຍກິນຢູ່ ແຕ່ວ່າບໍ່ເຄີຍເຫັນທາງເອື້ອຍວັດເພິ່ນເຮັດ ຫຼືວ່າທາງພີ່ນ້ອງເຮົາເຮັດ ຈັກເຮັດແນວໃດແດ່. ມີແຕ່ຊື້ກິນຢ່າງດຽວ ທາງຂ້ອຍກໍໄດ້ບໍ່ຮູ້ວ່າເຮັດແນວໃດ. ຄັນມີໝາກເຂືອກະໃສ່ໝາກເຂືອ. ໝາກເຂືອບໍ່? ແມ່ນ ແຕ່ວ່າລືມໃຫ້ເພິ່ນຊື້ໝາກເຂືອມາ. ໂອ້ ໂອ້ ອ້າຍແກ້ວໄປເຂົ້າຕະຫຼາດບໍ່? ແມ່ນ. ລືມໃຫ້ເພິ່ນຊື້ໝາກເຂືອມາ ບອກກະພາໝາກເຂືອໃສ່ກະແກງໃສ່ໄກ່ໂວ້. ສຸດຍອດແລ້ວ ກິນກັບເຂົ້າປຸ້ນເນາະ ແຊບຫັ້ນແຫຼະ. ແມ່ນ ຂ້ອຍກໍເຄີຍກິນຢູ່ ຊື້ໃນຕະຫຼາດນະ ເຂົາແກງຂຽວຫວານໃສ່ບັກເຂືອແດ່ ໃສ່ໄກ່ ແມ່ນ ບາງຄົນກໍໃສ່ໝູໃສ່ຫຍັງໄປ. ແມ່ນ. ເປັດໃບບົວລະພາໃສ່ກະຫອມຫຸຍແລ້ວນະ. ອໍ ໂຕ ເບົານ້ອຍໄຫ້ລະພີ່ນ້ອງເອີຍ. ບໍ່ແມ່ນໄຫ້ນຳເອື້ອຍວັນດອກ ໄຫ້ນຳຂີ້ໄຟ ຄວັນໄຟພີ່ນ້ອງ. ຄວັນນະ ແສບຕາ. ບໍ່ ຊ່ວງນີ້ອາກາດເຢັນມັນລອຍໂຕເດ້ ຄວັນໄຟ. ແມ່ນ ມັນບໍ່ຄືຍາມຮ້ອນ ມັນອາຍມັນເຫີຍໄວ. ແມ່ນ ຍາມເຢັນ ໂອ້ ເວີຍ ອາກາດ ນີ້ຫັ້ນ ບັດດັງໄຟແຮງໆ ນອນບໍ່ໄດ້ເດ້ ມັນຄວັນ ຄວັນມັນເຂົ້າ. ດີແຫຼະທີ່ແລ້ວເຮືອນໄວ. ແມ່ນ ພີ່ນ້ອງເອີຍ ຖ້າກິນແກງສີມືເອື້ອຍວັນກ່ອນພີ່ນ້ອງ ສູດມາແຕ່ໄທເນາະ. ເອື້ອຍວັນກໍຄືຊິເປັນອັນເມນູຫຼາຍຢ່າງຢູ່ດອກ. ເຈົ້າຈຳໄດ້ນະ ມີຫຍັງແດ່ທີ່ເຈົ້າເຮັດກິນຢູ່ໄທນີ້? ເອົ້າ ລາບໝູກະຫັ້ນເດ້ ເຄື່ອງມັນກະ ໃຊ່ ຊື້ມາ. ອັນນີ້ບໍ່? ແມ່ນ. ໂອ້ ດຽວພີ່ນ້ອງເອີຍ ລາບໝູ. ລາບໝູ ມັນຄືຫຍັງ? ໃສ່ເຄື່ອງອັນນີ້ ໄມ່ຕ້ອງໃສ່ຫຍັງ ໃສ່ແຕ່ເຄື່ອງມັນນີ້ກະສັບໝູ. ໂອ້ ໃສ່ເຄື່ອງມັນກະຮຽບຮ້ອຍເລີຍ ສາຍແຊບ. ແມ່ນໆ ເພາະວ່າບ້ານເຮົານີ້ ລາວເຮົາມັນບໍ່ໄດ້ເຮັດແບບຊີ້ເນາະ ແມ່ນບໍ່? ແມ່ນ. ລາບຄົນລະສູດເດ້ພີ່ນ້ອງ ລາວເຮົາ ແຕ່ວ່າບ່າວນ້ອຍກໍບໍ່ເຄີຍເຫັນຄືກັນອີກ. ອັນນີ້ກໍລາບໝູນີ້ ລາບໝູ. ແຕ່ວ່າເອື້ອຍວັນນີ້ເຄີຍເຮັດແມ່ນບໍ່? ເຄີຍເຮັດ. ປົກກະຕິມີໝູມາກໍສັບໃຫ້ມັນໝຸ່ນແລ້ວເຮົາຂົ້ວ. ໂອເຄ ຂົ້ວກ່ອນແລ້ວ ມື້ໜ້າຊິຊື້ມາໃຫ້ເຮັດລາບເດີ. ໂດຍ ແລ້ວກໍປຸງໃສ່ນີ້ກໍບໍ່ຕ້ອງໃສ່ຫຍັງເພີ່ມ ມີແຕ່ເຄື່ອງມັນຄົບແລ້ວ. ເພາະວ່າເພິ່ນປຸງແລ້ວເບິດແລ້ວເນາະ. ແມ່ນ ບໍລິສັດເພິ່ນ ປຸງຮຽບຮ້ອຍແລ້ວ. ອັນນີ້ເປັນບໍລິສັດໄທບໍ່ ຫຼືວ່າໃດໆນີ້? ເບິ່ງ ໄທຕິເນາະ ຫຼືວ່າອັງກິດ? ໂອ້ ໄທ ໄທ ພີ່ນ້ອງ ໄທ. ໂອ້ ໄທ ບໍລິສັດໄທເພິ່ນວ່າ. ອັນນີ້ກໍເປັນຂອງໄທພີ່ນ້ອງເນາະ. ພີ່ນ້ອງຝັ່ງໄທເຮົາ ເອົາໄວ້ກິນເຄື່ອງມັນຊື່ໆ ແລ້ວເຂົາຊື້ໄວ້ ເອົາມາເຮັດກິນເອງ ເວລາຢາກກິນນະ ແລ້ວຕ້ອງຊື້ເຂົາ. ແມ່ນໆ ນອກຈາກລາບໝູນີ້ເຮັດຫຍັງອີກບັດນີ້? ເອົ້າ ຢູ່ພຸ້ນເຈົ້າຈື່ໄດ້ ຈຳໄດ້ຢູ່ບໍ່? ເຮັດໄດ້ເບິດ ຜັດ ໂອ້ ອັນນີ້ອັນນັ້ນກໍຜັດ ໃສ່ອັນນັ້ນ ຜັດໝູ ຜັດໄກ່ ຜັດປາໄຫຼ ປາຫຼອກກໍຜັດ ໂອ້ ເປັນເບິດ. ເພາະວ່າອາຫານໄທນີ້ເຄີຍເຮັດຢູ່. ເຄີຍເຮັດກິນ. ໂອເຄ ດຽວ ອັນນີ້ຊິຜັດ ເອົາວ່າກິນກັບເຂົ້າເຈົ້າຫັ້ນນະ ຢູ່ພຸ້ນ. ແມ່ນ ເພາະວ່າກິນແຕ່ເຂົ້າເຈົ້າເນາະ. ແມ່ນ ມີແຕ່ຜັດກັບຂົ້ວ ພີ່ນ້ອງເອີຍ. ຕອນມີແຕ່ຕົ້ມບັກພິກໃຫ້ມັນເປື່ອຍ. ແລ້ວກໍເຮັດໄດ້ບັດນີ້ ຕຳ ຕຳ ຕຳແລ້ວກໍມາເພີ່ມໃສ່ອັນນັ້ນເດ້ ໃຫ້ມັນເຜັດ. ມັນບໍ່ໄດ້ເຜັດເດ້ ແມ່ນໆ ແກງຂຽວຫວານບໍ່ໄດ້ເຜັດ ແຕ່ວ່າເຮົາເພີ່ມໃສ່ໝາກພິກ ເພາະວ່າເຮົາເຄີຍກິນເຜັດຫັ້ນນະ. ແລ້ວບັດນີ້ຊິກິນກັບເຂົ້າປຸ້ນເນາະ ບັດນີ້ເນາະ. ນີ້ກິນກັບເຂົ້າປຸ້ນ. ຄັ້ງແລກເດ້ຊິກິນແກງຂຽວຫວານກັບເຂົ້າປຸ້ນນີ້ນະ. ເຄີຍກິນແຕ່ເຂົ້າປຸ້ນບ້ານເຮົານີ້ນະ. ໂດຍ ກໍປົກກະຕິກໍໄດ້. ພີ່ນ້ອງ ເອົາ ໂອ້ ຊິໄດ້ກິນສູດເອື້ອຍວັນນີ້ແຫຼະມື້ນີ້ ພີ່ນ້ອງເອີຍ. ມາຕຽມ ພີ່ນ້ອງ ຫ້າງທ້ອງ ຫ້າງທ້ອງໄວ້ຖ້າ ພີ່ນ້ອງເອີຍເນາະ. ຫ້າງທ້ອງໃສ່ໄຂ່ແລ່ນ ຄືເພິ່ນເວົ້າ. ເພາະວ່າຊິເຮັດແຕ່ມື້ວານນີ້ກໍລືມ ລືມ. ຂ້ອຍຊິເຮັດແຕ່ມື້ວານນີ້ຫັ້ນແຫຼະ. ເອົາ ພີ່ນ້ອງເອີຍ ແຕ່ກໍລືມຊື້ໄກ່ມາ. ຂ້ອຍຊິບໍ່ກິນເຂົ້າມື້ນີ້ ຊິຖ້າກິນເຂົ້າປຸ້ນເຈົ້ານີ້ແຫຼະ. ກິນເຂົ້າປຸ້ນ ດຽວມື້ແລງໄປຫາເຍື່ອງກະປູ. ໂອ້ ໂອ້ ແມ່ນແຫຼະ. ຮອບດຶກຫິວກໍກິນ ມາກໍກິນ. ເພິ່ນໄປເຍື່ອງລູກກົບ. ໂອ້ຍ ລູກກົບມາເຊົ້ານີ້ ມີໂຕໃຫຍ່ໆ. ໂອ້ ເອົາໄປເຍື່ອງເມື່ອຄືນ. ຊ່ຳຈັກນິ້ວລະ? ຊ່ຳບໍ່ ສອງສາມນິ້ວ ສອງນິ້ວ ມີເທົ່ານີ້ແຫຼະ. ໂອ້ ໃຫຍ່ແລ້ວເນາະ ໃຫຍ່ແລ້ວ. ໃກ້ແລ້ວພີ່ນ້ອງເອີຍ ກໍຊິໄດ້ໃສ່ເບັດແລ້ວ. ຕອນນີ້ພວກເຂົາໃຫຍ່ກໍ ໂອ້ຍ ຕ້ວມໆແລ້ວ ໃສ່ເບັດ. ແມ່ນ ຕະກີ້ຂ້ອຍກໍເຄີຍຄືກັນໄດ້ໃສ່ເບັດ ຍາມກ່ຽວເຂົ້າເນາະ. ແມ່ນ ໂອ້ຍ ໃສ່ເບັດມັນອີ່ຫຼີ. ຍາມອັນນັ້ນ ຍາມເຂົ້າຂຶ້ນ ເຂົ້າຕັ້ງຕົ້ນ. ແຕ່ວ່າຍັງບໍ່ທັນມັນຊ່ວງນີ້. ແມ່ນ ບັດກ່ຽວເຂົ້າພຸ້ນ ເຮົາໄປຂຸດເອົາເນາະ ກະປູກໍປາ ມັນ ມັນຄັກ. ປາຂອນ ປາຂອນກໍມັນ ກິນກັບຜັກກະເດົາເນາະ ແຕ່ວ່າທາງນີ້ບໍ່ມີຜັກກະເດົາ. ບ້ານເມຍຂ້ອຍຫຼາຍເດ້ ຜັກກະເດົາ. ເອົາບໍ່? ເອົາ ດຽວຊິເອົາມາໃຫ້. ຊ່ວງນີ້ມັນແຊບຢູ່ບໍ່ ຍາມນີ້? ກໍເຮົາກິນກັບອັນນີ້ ກິນລາບ ກິນແກງໜໍ່ໄມ້ກໍແຊບ ກິນຜັກກະເດົາຫຼົ່ນໆ. ໂອ້ ເຈົ້າກິນເນາະ ຂ້ອຍບໍ່ໄຫວ ຂ້ອຍຂົມແຮງອີ່ຫຼີ ຂື່ນແຮງ. ບໍ່ ແຕ່ວ່າກົກທີ່ແຊບກໍແຊບໄດ໋ເອື້ອຍ. ແມ່ນ. ເອີ ກົກທີ່ຂົມໆຫວານໆນະ ແຕ່ຂ້ອຍກໍກິນຢູ່ ແຕ່ມັນແຊບນະ ແຕ່ໂຕມັນຂົມແຮງລະ ປາດ ເປັນຂື່ນ. ແຊບເດ້ ຜັກກະເດົາເຮົາກິນກັບແກງໜໍ່ໄມ້. ແຕ່ວ່າໃຜກິນໄດ້ກໍດີເດ້ ມັນຂົມນີ້ ແມ່ນ ເປັນຢາເດ້. ເປັນຢາ. ເອີ ຂ້ອຍກໍກິນຢູ່ ກິນຫາກບໍ່ຫຼາຍ. ເປັນມາບອກມາວານນີ້ກໍຫາຍເດ້ ເຮົາກິນຂົມຫຼາຍ ໝາກມະລະ ແລ້ວເຂົາໃຫ້ກິນ. ເອີ ຂ້ອຍກິນຢູ່ ໝາກລິ້ນໄມ້ເນາະ ໝາກມະລະ. ເຮີ້ຍ ບໍ່ແມ່ນ ໝາກສະໄລ. ແມ່ນ ໝາກສະໄລ. ໝາກສະໄລ ໝາກສະໄລພີ່ນ້ອງ. ໂອ້ ຂ້ອຍກໍບັດກິນໄດ້ບັດໝາກອັນສະໄລນີ້ບັດ. ແມ່ນ. ຍອດມັນນີ້ຂ້ອຍມັກຕົ້ມໃສ່ໝູ ແກງໃສ່ໝູ ຂ້ອຍບັດມັກໄປນະ. ແກງໃສ່ເຫັດໃສ່ຮອນກໍແຊບເນາະ ອອມ. ແມ່ນໆ ອອມໃສ່ໄກ່ກໍໄດ້. ແມ່ນ. ໃສ່ໄດ້ເບິດນະ ເນື້ອນະ ຂ້ອຍກໍປູກຢູ່ໃນເຮືອນນະ. ລູກມັນນີ້ຂ້ອຍຫາເອົາໂຕແກ່ໆ ຂ້ອຍມາແລ້ວຂ້ອຍຕົ້ມຂົມດີ. ເອີ ຢ່າຕົ້ມນະ. ວ່າແລ້ວ ເຂົາເຈົ້າມີ ຍັງບໍ່ມີເລີຍເນາະ. ແມ່ນ ຍັງ. ຂ້ອຍຊິໄດ້ຊິຫາມາໃຫ້ບັດເມືອບ້ານຊຸດໜ້າ. ຢາກໄດ້ແຫຼະໝາກມະລະ ໝາກ. ແຕ່ວ່າໃນຈຸດຊຸມນີ້ບໍ່ມີບໍ່? ຂ້ອຍເຫັນຢູ່ນີ້ ໃນບ້ານຫຼັງອັນນີ້ ຂ້ອຍຂຶ້ນໄປຕະຫຼາດ ຂ້ອຍເຫັນ ແຕ່ວ່າຂ້ອຍບໍ່ກ້າຂໍ. ອໍ ບໍ່ກ້າຂໍ. ເຫັນມັນສຸກຢູ່ ໝາກສຸກຫັ້ນ ສອງສາມໜ່ວຍພຸ້ນ. ຂ້ອຍແກະໃສ່ຕູ້ເຢັນຢູ່ ຈັກຊິຖິ້ມໃສ່ໃດ ຈັກໃຜຊິຖິ້ມບໍ່ຮູ້. ຂ້ອຍແກະໃສ່ກ່ອງໄວ້ ໃນມັນຂ້ອຍລ້າງໆ ຂ້ອຍໃສ່ຕູ້ເຢັນໄວ້. ແມ່ນ ຫາບໍ່ເຫັນ ບໍ່ຈັກເມືອນີ້ ເບິ່ງຊອກຫາເບິ່ງ. ໝາກມະລະນີ້ແຫຼະ ແລ້ວກໍໝາກລິ້ນໄມ້ ໄອ້ຜັກກະເດົານີ້ ໂອ້ຍ ກິນ. ໃນເຮືອນຂ້ອຍນະ ຂ້າງເຮືອນນະ ມັນເກີດຂຶ້ນເອງ ມັນປາດເຕັມຢູ່ ຊ່ວງຍາມນີ້ກຳລັງເກີດ ຊ່ວງນີ້ກຳລັງເປັນໜໍ່. ກິນກັບ ປະມານ ຕຳບັກຫຸ່ງ ເຄີຍກິນບໍ່? ບໍ່ ບໍ່ເຄີຍກິນກັບຕຳບັກຫຸ່ງ. ຕຳບັກຫຸ່ງກໍແຊບໄດ໋ ກິນໝາກອັນນີ້. ບໍ່? ແມ່ນ ໝາກສະໄລນີ້ໄດ໋. ແມ່ນ. ເອີ ເຈົ້າຄືບໍ່ເບິ່ງໃນຄລິບນີ້ທີ່ເຂົາເຈົ້າກິນນະ? ໂອ້ ເຂົາກິນຈົນ ເພາະວ່າເຮົາຄວາມດັນໄດ້ຫຍັງກໍກິນ. ເອີ ແມ່ນໆ ຂ້ອຍຄືກັນເດ້ ຂ້ອຍມັກກິນແຕ່ຜັກເດ້. ເດີ ແນວຂົມນີ້ມັນຊິເຮັດໃຫ້ໝວດຮ່າງກາຍເຮົາແບບວ່າມັນບໍ່ມີຄວາມດັນ ຄືເຈົ້າເວົ້າຫັ້ນແຫຼະ. ແມ່ນ ນ້ຳຕານມັນຊິລົດ. ຂ້ອຍຢູ່ກຸງເທບຄືກັນເດ້ ຂ້ອຍຊື້ກິນແຕ່ຜັກ. ຂ້ອຍໄປຕະຫຼາດນີ້ ຄັນວ່າຂ້ອຍໄປນີ້ ໝາກມະລະ ໝາກລິ້ນໄມ້. ໝາກລິ້ນໄມ້ກໍກິນ. ແລ້ວກໍຜັກກະເດົາເຂົາຂາຍຍາມນັ້ນນະ ໂອ້ຍ ຊື້ມາເປັນຖົງມາກໍມາລວກ ຕຳປາທູເນາະ ນ້ຳພິກປາທູ. ບ້ານພໍ່ເຖົ້າແມ່ເຖົ້າ ບ້ານແມ່ນ້ອງນາວິນເພິ່ນ ໂອ້ ຫຼາຍເດ້ຜັກກະເດົານະ. ມັນເປັນທົ່ງເດ້ເອື້ອຍ ທົ່ງນາເລີຍ ເປັນທົ່ງນາ. ແມ່ນ ມັນກໍຫຼາຍ. ມັນເກີດໄດ້ ມັນເປັນທົ່ງນາ. ທາງນີ້ບໍ່ມີເດ້. ເອີ ບໍ່ມີຮອດຕົ້ນຜັກກະເດົາ ຫາໃສກໍບໍ່ມີ. ບໍ່ຄ່ອຍມີຢູ່ພີ້ນະ. ເພາະວ່າຫັ້ນຢູ່ແຖວໂຄກຫັ້ນມີ. ແຕ່ວ່າຢູ່ນີ້ຈຸດຊຸມນີ້ ໄປຫາໜໍ່ໄມ້ທາງໃດກໍບໍ່ເຫັນ. ບໍ່ເຫັນຜັກກະເດົາ. ບັດຍາມນັ້ນນະ ກິນກະປົ່ນກະປູ ເອີຍ ແຊບນະດອກ. ແມ່ນ ກົກຂອງເຂົາເຈົ້າກໍຫຼາຍ ແຕ່ກົກໃນເຮືອນກໍປະມານສອງສາມຕົ້ນນີ້ແຫຼະ ຢູ່ໃນດິນພໍ່ເຖົ້າກໍໄດ້ ຕົ້ນກໍຕົ້ນໃຫຍ່ຢູ່ເດ້. ແມ່ນ. ເປັນອຸ່ມຄັກກໍໄດ້ ຢູ່ໃນໜອງເຂົາວ່າ ຕົວບັກໃຫຍ່ເລີຍ ກອດສອງສາມຫຸ່ມກໍມີຕົ້ນບາງຄົນ. ແມ່ນ ແລ້ວເວລາມັນດອກຈັກໜ້ອຍເນາະ ມັນຊິກິນ. ໂອ້ຍ ຫຼາຍ ຫຼາຍ. ໂອ້ຍ ຂ້ອຍມີຜັກ ຊ່ຳຂ້ອຍມີກັບເຂົ້າກິນລະ ມັນກໍຕຳແຈ່ວກິນ ລວກຜັກກິນ ແຊບ. ແມ່ນໆ ຜັກສະໄລ ຜັກກະຕຳ ຜັກຕຳລິງເດີ ຜັກຕຳລິງກໍແຊບໄດ໋ ກະດູກແຂງແຮງເດ້ ເຂົາວ່າ. ແມ່ນ. ເອີ ຕຳລິງອະ ມັນບຳລຸງສາຍຕາ. ເອີ ກັບຜັກບຸ້ງ. ເອີ ຜັກບຸ້ງ. ຜັກບຸ້ງຜັດໃສ່ນ້ຳມັນຫອຍ. ຜັກບຸ້ງນະແຊບ. ຜັດຜັກບຸ້ງໄຟດຳ ຜັກແດງ ຜັກບຸ້ງໄຟດຳ ຫອຍດຳ ແລະ ໄຟໄໝ້ໝໍ້ເນາະ. ແມ່ນ. ບຸ້ມ ລົງໄຟໄໝ້ໝໍ້. ມາແລ້ວ ມາແລ້ວ. ແກໄປຊື້ເຄື່ອງ ເຄື່ອງມາແລ້ວ ເພິ່ນຊິໄດ້ ກໍຊິໄດ້ ສັບໄກ່ ແລ້ວກໍຂົ້ວກະທິ ແລ້ວກໍຂົ້ວກະທິສຸກ ກໍເອົາໄກ່ລົງ ຄ່ຽວໃຫ້ໄກ່ມັນສຸກ. ແລ້ວກໍບັດນີ້ກໍຄ່ອຍປຸງທີຫຼັງ. ແມ່ນໆໆ ສ່ຳນັ້ນພໍ. ໂອເຄ ອ້າວ ບັດນີ້ອຸປະກອນມາແລ້ວພີ່ນ້ອງເອີຍເນາະ ມີເຂົ້າປຸ້ນ ປາແຫ້ງ ອັນ ໄປແຊ່ໄວ້ ໄກ່ກ່ອນ ແຊ່ແລ້ວຄ່ອຍລວກ ມັນຈັ່ງສຸກງ່າຍ. ອໍ ຄັນວ່າມັນແຂງ ເຂົ້າປຸ້ນແຫ້ງຊະບໍ່? ເຂົ້າປຸ້ນແຫ້ງ ເຂົ້າປຸ້ນບີບມັນໝົດແລ້ວ ຄ່ຳແລ້ວ. ແມ່ນແລ້ວ ຕ້ອງໄດ້ແຊ່ ລວກໃໝ່ບໍ່ບັດນີ້? ລວກແລະ ອັນນັ້ນໄປແຊ່ນ້ຳໄວ້ກ່ອນໃຫ້ມັນອ່ອນ ແລ້ວກໍຄ່ອຍລວກ ຄາວດຽວ. ເຂົ້າປຸ້ນນີ້ນຸ້ມນິ້ມດີ. ໂອ້ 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 ຄັກອັນນີ້ເຂົ້າປຸ້ນນີ້ ບໍ່ເປື່ອຍບໍ່ຫຍັງ ທຳມະດາເຮົາກິນ. ແຊບ. ກໍດີຄືກັນ ມັນຈະບໍ່ເສຍ ເຮັດແຫ້ງໆໄວ້. ແມ່ນ ອັນນີ້ກໍໄປສັບໄກ່ກ່ອນ. ໂອເຄ ໂອເຄ ແຊ່ເຂົ້າປຸ້ນໄວ້ກ່ອນ. ເອົາ ພີ່ນ້ອງ ແລ້ວກໍຊິຄ່ຽວນ້ຳມັນໄວ້. ລໍຕິດຕາມຕອນເອື້ອຍວັນເພິ່ນເຮັດພີ່ນ້ອງເອີຍເນາະ. ເອີ ເບິ່ງເອື້ອຍວັນເພິ່ນເຮັດກ່ອນພີ່ນ້ອງ. ແຊ່ນີ້ປະມານຈັກນາທີເອື້ອຍ? ເອີ ກໍບໍ່ນານ. ບໍ່ ແບບວ່າວັນນີ້ເຮົາໄປລວກຈັກໜ້ອຍ ແປັບດຽວມັນກໍຊິໄດ້ອັນນັ້ນ ຄັນເຮົາບໍ່ແຊ່ ເຮົາໄປລວກ ລວກມັນນານ ມັນແຂງ. ອໍ. ນ້ຳນິ້ມ ອັນນີ້ເຮົາແຊ່ນ້ຳໄວ້ ດຽວເຮົາໄປລວກຈັກໜ້ອຍ ຄາວດຽວ. ໂອເຄ ພີ່ນ້ອງເອີຍ. ສັບໄກ່ກ່ອນ ມີດຂ້ອຍຢູ່ໃສບໍ່ ມີດໃຫຍ່ຂ້ອຍ. ສັບໄກ່ ເອົາ ຜັກໄກ່ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ຕອນນີ້ກຳລັງໃສ່ກະທິແລ້ວພີ່ນ້ອງເອີຍ. ໂທ້ ທາງອ້າຍວັນ ຂົ້ວໃຫ້ມັນຫອມໆ ຂົ້ວໃຫ້ມັນຫອມໆ ໃສ່ໝາກພິກມັນນີ້. ໃສ່ເຄື່ອງນີ້ກ່ອນພີ່ນ້ອງເນາະ. ໂອ້ ເປັນແນວນີ້ເນາະ ແຈ່ວຫວານ. ເອົາ ພີ່ນ້ອງເນາະ ຕອນນີ້ກໍເອົາລົງ ເອົາຂຽວຫວານລົງແລ້ວພີ່ນ້ອງເອີຍ. ມາແລ້ວ ມາແລ້ວພີ່ນ້ອງເອີຍ. ໂອ້ ໂອ້ ຫອມວ່ະ ຫອມແລ້ວ ຫອມກະທິແລ້ວກໍອັນນັ້ນມັນເຂົ້າກັນພີ່ນ້ອງເອີຍ. ໂອ້ ຫອມກຸ້ມ ໃສ່ອີກເນາະ ກະທິອີກ. ວ້າວ ຄັກແລ້ວພີ່ນ້ອງ ຄັກແລ້ວບັດນີ້. ເຂົ້າເຈົ້າໂຕນຈັກບາດເດ້. ທີນີ້ກໍຊິຕຳພິກໃສ່ເພີ່ມ. ມີນ້ຳຕານ ແລ້ວກໍແປ້ງນົວພີ່ນ້ອງເອີຍ. ລົດດີລົດຊົ່ວ ມີລົດດີລົດຊົ່ວບັດນີ້. ໃສ່ເລີຍ. ໂອ້ ໃສ່ເລີຍ. ໃຫ້ມັນສຸກ. ຕຳພິກໃສ່ກ່ອນ ແລ້ວມາຄົກເຮົາ. ໂອ້ ຄົກ ຢາກຂະຫຼົ່ນໃຫ້ໄຟໄໝ້. ໄດ້ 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 ດຽວຂະຫຼົ່ນກ່ອນພີ່ນ້ອງເອີຍ. ຄົນ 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 ວ່າກວມໝໍ້ຖິ້ມບໍ່ໄດ້ເດ້ເນາະ. ແນວນີ້ທານ ເອີຍ ໄປລັກໄກ່ເຂົາວ່າ ເບິ່ງຄົນນີ້ເດີ ເພິ່ນວ່າ. ອັນນີ້ໃຫ້ຄົນໝໍ້ ຄົນ ຄົນ ເພິ່ນວ່າ ກວມໝໍ້ຖິ້ມແລ່ນ. ຄົນລະຄົນລະພີ່ນ້ອງເອີຍ. ໂອ້ ໂຕ ມາພີ່ນ້ອງ ມື້ນີ້ທາງບ່າວນ້ອຍກໍຊິຊ່ອຍທາງເອື້ອຍວັນເພິ່ນເປັນພໍ່ຄົວກ່ອນພີ່ນ້ອງເນາະ. ຄັ້ງແລກເລີຍພີ່ນ້ອງ ບ່າວນ້ອຍນີ້ມາເຮັດອັນແກງຂຽວຫວານເນາະ. ມາເບິ່ງທາງເອື້ອຍວັນເພິ່ນເຮັດກ່ອນພີ່ນ້ອງເອີຍ. ໂອ້ ທາງນັ້ນກໍຍອງແງຍອງແງຢູ່ພີ່ນ້ອງເອີຍ. ຫອມ ຫອມ ພີ່ນ້ອງ ຫອມ. ໂອ້ ຫອມຫຼາຍ ຫອມຫຼາຍ ຫອມກຸ້ມ. ຄຽ່ວໃຫ້ໄກ່ສຸກກ່ອນ. ແມ່ນ. ແລ້ວກໍຄ່ອຍໃສ່ພິກປຸງ. ແລ້ວເລີຍ ເອົາພິກໃສ່ ຢ້ານມັນບໍ່ເຜັດ. ບໍ່ແຊບ ບໍ່ເຜັດ. ແມ່ນ ຢາກ ຈັກກໍບໍ່ມີນະ ບໍ່ມີແດດມື້ນີ້. ເປັນຕາມັນແບບມັນຈຽກໆໃສ່ຕາພີ່ນ້ອງເອີຍ. ຕຳແຮງບໍ່ໄດ້ເລີຍ. ແມ່ນ. ເຂົ້າຕາຮຽບຮ້ອຍ ໄຫ້ເບິດມື້ເລີຍ. ບັກພິກເຂົ້າຕານີ້ ໂອ້ຍ ໄຫ້ອີ່ຫຼີເລີຍ. ຕອນນີ້ນຽນກ່ອນ ນຽນໆໆໆ. ຍອມແຕ່ແບ້ແລ້ວ ເຫັນມັນກິນບັກພິກ ອ້າວ ມັນຄືບໍ່ເຜັດວະ. ເຮົາລະກັດໝາກໜຶ່ງກໍຊິເປັນຊິຕາຍ. ແມ່ນ. ມັນລະກວບກວບກວບກິນ. ໂອ້ຍ ໂພດໂພ ແບ້ກໍໄດ້ ກິນໄດ້ຈັ່ງໃດ. ໂຄກໃຫຍ່ເຂົາຢູ່ໃສວະ? ໂອ້ ຫອມແລ້ວ ຫອມແລ້ວພີ່ນ້ອງ ຫອມແລ້ວ. ແກງຂຽວຫວານ ໃສ່ໝາກພິກ. ບໍ່ເຜັດ. ຈະລວກໃຫ້ເຂົາໃຫ້ມັນເລີຍ ໃຫ້ເຂົາໄດ້ກິນເລີຍ. ກຳລັງແລ້ວ ກຳລັງຊິລວກແລ້ວນີ້. ບໍ່ ຊິຕາຍແລ້ວຄັນນີ້. ທາງໜ້າທ້ອງຮ້ອງຈອກໆ ນີ້ເນາະ. ແມ່ນ ທາງຄົນນ້ອຍເພິ່ນ ພີ່ນ້ອງເອີຍ ຫອມ ທັງຫອມທັງຫິວແລ້ວວ່າ ຊິກິນດິບກໍກິນບໍ່ໄດ້ ເຮັດໄດ້ ໃຫ້ມັນສຸກກ່ອນ. ໃກ້ແລ້ວ ໃກ້ຊິສຸກແລ້ວ ບາດນີ້ກໍລວກເຂົ້າປຸ້ນ ພີ່ນ້ອງເອີຍ. ປາເຮົາກໍປົ່ນ ພີ່ນ້ອງ ປົ່ນມັດໜຶ່ງ ຍ່າງມັດໜຶ່ງກິນ. ມີມະເຂືອໃຫ້ຄັກໃສ່. ຂ້ອຍເສຍດາຍກະທິ ມັນຊິບູດ ມັນຊິບູດແລ້ວບາດນີ້ ໃສ່ຊີຫຼາຍໆ ກໍໄດ້ເນາະ. ໃສ່ບໍ່ ຫຼືວ່າໄດ້ມັກເຂັ້ມໆ ຂຸ້ນບໍ່? ໃສ່ໂລດ. ໃສ່ໂລດ ເສຍດາຍມັນ. ແມ່ນ ບໍ່ໄດ້ມັນຊິບູດເດີບາດນີ້ ເບິດ ມັນເບິດບໍ່? ໃສ່ໝົດນັ້ນແລ້ວ ເສຍດາຍເຂົາເປີດແລ້ວເນາະ. ບໍ່ແມ່ນເຈົ້າແກະໂຕນັ້ນ ມັນບໍ່ທັນແກະບໍ່ໂຕໃໝ່? ມັນມັນໂພດເນາະ. ເອີ ມັນໂພດບໍ່? ເພາະວ່າມັນຊິເສຍລົດຊາດເດ້. ບໍ່ ເອົາຕາມສູດເຈົ້າແຫຼະ ໃສ່ຫຼາຍບໍ່ໄດ້ບໍ່? ໃສ່ຫຼາຍບໍ່ໄດ້ກໍບໍ່ໃສ່ໄດ໋. ບໍ່ ເອີ ເຫັນວ່າມັນອັນນັ້ນໂພດ ມັນມັນໂພດເນາະ. ແນ່ ມັນໂພດກໍບໍ່ໃສ່. ເອີ ຕ້ອງເຮັດຊີຫຼາຍໆ ຊະເນາະ. ອຸ່ນເອົາບາດນີ້ ຖ້າກິນມື້ອື່ນອີກ. ອ່ະ ພີ່ນ້ອງເອີຍ ໃສ່ແລ້ວ. ຢ່າວ່າແຕ່ໄຟຮ້ອນ ພີ່ນ້ອງເນາະ ຄົນນີ້ໃຈນີ້ຮ້ອນກວ່າໝູ່ເລີຍ. ປົກກະຕິຊ່ຳນີ້ມັນຮຸ່ງແລ້ວໃດ໋ ໄຟໂຊລາເຊວຫະ. ແມ່ນ ຍັງບໍ່ຮຸ່ງບໍ່? ຫຼັບຍັງບໍ່ຕື່ນ ພີ່ນ້ອງເອີຍ. ວ່າມັນບໍ່ມີໄຟບໍ່ມື້ນີ້ ມັນບໍ່ແດດ. ໂອ້ ເຈົ້າວ່າມັນແດດບໍ່ ຫຼືວ່າບໍ່ແດດບໍ່? ນັ້ນແຫຼະ ເດ້ ມາແລ້ວ ທ້ວງ. ໂອ້ ມັນຢ້ານເຮົາອັນນັ້ນໄປ. ຈັກໂມງແລ້ວນີ້? ຕອນນີ້ບໍ່? 6 ໂມງ 40. ນະ ໃຫ້ມັນເຂັ້ມ ຊີມຈະໄດ້ໃສ່ໃໝ່. ຫອມກະທິ. ຫອມກະທິຈວດໆ ເລີຍ. ຫອມມະລິເດ້ກະທິ. ຫອມຄັກຫອມແນ່. ມີຫິມະຕົກພ້ອມ ບາດຕາຍບາດນີ້ ຫິມະຕົກເຕັມຫົວເອີຍ ວັນຂາວຢູ່ ພີ່ນ້ອງ. ຫິມະມັນຕົກຊ່ວງແລງໆ ພີ່ນ້ອງເອີຍ. ປິດຝາ ປິດຝາໄວ້ບາດນີ້. ອ້າວ ແລ້ວກໍໄປເກັບອັນນັ້ນໃສ່ຈັກໜ້ອຍ ໃບໂຫລະພາ. ໃບໂຫລະພາ ຮຽບຮ້ອຍ. ໂອ້ ຫິມະຕົກແຮງອີ່ຫຼີ ພີ່ນ້ອງເອີຍ. ອ່ະ ນີ້ແຫຼະເນາະ ພີ່ນ້ອງ ອາກາດບັນຍາກາດຊ່ວງແລງໆ ພີ່ນ້ອງເນາະ. ທາງເອື້ອຍວັນມື້ນີ້ລາວກໍເຮັດແກງຂຽວຫວານໃສ່ເຂົ້າປຸ້ນ ຫຼືວ່າຂະໜົມຈີນຫັ້ນແຫຼະ ພີ່ນ້ອງເນາະ. ກໍເປັນຄັ້ງແລກທີ່ບ່າວນ້ອຍໄດ້ເຫັນເນາະ ພີ່ນ້ອງ ທາງເອື້ອຍວັນເພິ່ນ. ໂອ້ ເອື້ອຍວັນເພິ່ນກໍເຮັດຢູ່ເຮັດກິນ ທາງເພິ່ນເປັນເນາະ ເພາະວ່າເພິ່ນໄປຢູ່ໄທກໍຫຼາຍປີ ພີ່ນ້ອງເນາະ. ສ່ວນຫຼາຍບ່າວນ້ອຍກໍກິນແຕ່ອາຫານພື້ນບ້ານລາວເຮົາເນາະ ພີ່ນ້ອງ ແຕ່ວ່າຍັງບໍ່ເຄີຍເຫັນທາງເອື້ອຍວັນເພິ່ນເຮັດກິນ ທາງພີ່ນ້ອງຝັ່ງໄທເຮົາ ພີ່ນ້ອງເນາະ. ມື້ນີ້ກໍເປັນມື້ມີໂອກາດເນາະ ພີ່ນ້ອງ ມື້ນີ້ບ່າວນ້ອຍກໍຊິໄດ້ຊິມອັນສີມືທາງເອື້ອຍວັນເພິ່ນເນາະ. ຕອນນີ້ກໍທາງເອື້ອຍວັນເພິ່ນກຳລັງອາບນ້ຳໃຫ້ລູກໃຫ້ເຕົ້າຢູ່ ພີ່ນ້ອງເນາະ. ກໍໃຫ້ເພິ່ນເຮັດສຳເລັດເສັດສິ້ນກ່ອນເນາະ ພີ່ນ້ອງ ທາງບ່າວນ້ອຍກໍຊິເຂົ້າໄປຊິມເບິ່ງ. ເອົາ ເປັນຈັ່ງໃດກໍລໍ EP ຕໍ່ໄປ ພີ່ນ້ອງເນາະ ວ່າທາງອາເບີຍເພິ່ນຊິເຮັດຫຍັງມື້ນີ້ເນາະ. ເພິ່ນມາແຕ່ໃສມື້ນີ້ ເພິ່ນໄປປ້າງຄະນາບໍ່ ຫຼືວ່າຈັ່ງໃດເນາະ. ກໍມີແຕ່ວ່າລໍ EP ຕໍ່ໄປ ບ່າວນ້ອຍກໍຊິເຂົ້າໄປຫາທາງນ້ອງອາເບີຍເພິ່ນເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.